ສະບາຍດີພີ່ນ້ອງທີ່ຮັກ, ກັບເຂົ້າມາອີກແລ້ວກັບການສຶກສາພະຄຳຂອງພະເຈົ້ານຳກັນ. ຂ້າພະເຈົ້າຫວັງວ່າໃນມື້ວານທີ່ຜ່ານມາ ເຮົາກໍໄດ້ເປັນພະຍານແລ້ວເນາະ ໃນການທີ່ມີຜູ້ເຊື່ອໃໝ່ໄດ້ຮັບບັບຕິສະມາ ແລະ ກໍຕື່ນເຕັ້ນທີ່ຈະເຫັນພວກເຂົາທີ່ຈະເຕີບໂຕໃນພະຄຳຂອງອົງພະຜູ້ເປັນເຈົ້າ. ດັ່ງທີ່ເຫດການທີ່ເກີດຂຶ້ນໃນວັນເພັນຕາຄອສເຕ ເມື່ອມີຄົນໄດ້ຍິນຖ້ອຍຄຳຂອງເປໂຕ, ຫຼາຍຄົນໃນພວກເຂົາຈຶ່ງໄດ້ເຊື່ອ ແລະ ໄດ້ຮັບບັບຕິສະມາ, ແລະ ໃນວັນນັ້ນກໍມີຄົນເພີ່ມເຂົ້າມາຕື່ມເປັນລູກສິດປະມານ 3000 ຄົນ. ແລະ ເຮົາກໍເຊື່ອວ່າຄຣິສຕະຈັກຂອງພວກເຮົາຈະມີຄົນເພີ່ມຂຶ້ນເຊັ່ນດຽວກັນ ເມື່ອເຂົາທັງຫຼາຍໄດ້ຍິນຖ້ອຍຄຳຂອງອົງພະຜູ້ເປັນເຈົ້າ ແລະ ຈະມີການສ້າງຊຸມຊົນຄຣິສຕະຈັກເກີດຂຶ້ນ. ຫົວຂໍ້ໃນມື້ນີ້ຄືເຮົາຈະໄປເບິ່ງຢູ່ພະຄຳກິດຈະການບົດທີ 2 ເນາະ, ໃຫ້ພີ່ນ້ອງເປີດໄປນຳກັນ ກິດຈະການບົດທີ 2 ຂ້າພະເຈົ້າຈະອ່ານຢູ່ຂໍ້ທີ 42. ພວກເຂົາໄດ້ຕັ້ງໝັ້ນຢູ່ໃນຄຳສອນຂອງພວກອັກຄະສາວົກ, ເຂົ້າຮ່ວມໃນກຸ່ມສາມັກຄີທຳ, ໃນການຫັກເຂົ້າຈີ່ ແລະ ຮ່ວມໃຈກັນພາວະນາອະທິຖານ. ຂໍໃຫ້ເຮົາໄດ້ຮ່ວມໃຈກັນອະທິຖານນຳກັນ. ພະເຈົ້າພະບິດາ, ຂອບຄຸນພະອົງສຳລັບໂອກາດນີ້ທີ່ພະເຈົ້າໄດ້ຊົງເປີດເຜີຍຖ້ອຍຄຳຂອງພະອົງໃຫ້ກັບພວກເຮົາ ເພື່ອຈະເຂົ້າໃຈຄວາມໝາຍໃນການທີ່ພວກເຮົາຈະມີຄວາມເຂົ້າໃຈທີ່ຖືກຕ້ອງໃນການສ້າງຊຸມຊົນຄຣິສຕະຈັກຂອງພະອົງ, ເພື່ອຈະໄດ້ເສີມສ້າງລາຊະອານາຈັກຂອງອົງພະຜູ້ເປັນເຈົ້າ, ເພື່ອຈະເປັນເຫດເຮັດໃຫ້ຄົນອື່ນໄດ້ຍິນຖ້ອຍຄຳຂອງພະອົງ ແລະ ໄດ້ມາເຊື່ອ ແລະ ຮັບບັບຕິສະມາ ແລະ ຮ່ວມເຂົ້າໃນຄອບຄົວຂອງອົງພະຜູ້ເປັນເຈົ້ານຳກັນ. ຂໍພະວິນຍານບໍລິສຸດນຳພາ ແລະ ເປີດຕາໃຈພວກເຮົາທັງຫຼາຍໃນມື້ນີ້ດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງຮູ້ບໍ່ວ່າພວກເຮົາກຳລັງຢູ່ໃນຊ່ວງເວລາທີ່ມີຫຼາຍຄົນຕ້ອງການຢາກມີການຕິດຕໍ່ພົວພັນກັນ, ແຕ່ບາງຄັ້ງເນາະ ເຮົາກໍຍັງພົບຄວາມໂດດດ່ຽວ. ເຮົາມີໂຊຊຽວມີເດຍ, ເຮົາມີແອັບພລິເຄຊັນທີ່ສາມາດສົ່ງຂໍ້ຄວາມຫາກັນ, ເຮົາມີອີເມວທີ່ເຮົາສາມາດຕິດຕໍ່ສື່ສານກັນໄດ້, ແຕ່ຍັງມີຄົນຫຼາຍຄົນທີ່ຍັງຮູ້ສຶກວ່າໂດດດ່ຽວ, ຍັງຮູ້ສຶກວ່າບໍ່ເປັນທີ່ຮູ້ຈັກ, ຍັງຮູ້ສຶກວ່າບໍ່ມີໃຜເຫັນ, ຍັງຮູ້ສຶກວ່າບໍ່ມີການພົວພັນຕິດຕໍ່ກັນ. ເປັນຫຍັງຄົນຈຶ່ງຮູ້ສຶກຈັ່ງຊັ້ນ? ທີ່ຈິງແລ້ວ ການທີ່ມີຊຸມຊົນຄຣິສຕະຈັກທີ່ແທ້ຈິງ ມັນບໍ່ໄດ້ຖືກສ້າງຂຶ້ນບົນຄວາມສະດວກສະບາຍ, ເມື່ອເຮົາສະບາຍເຮົາໄປຫາກັນ, ແຕ່ມັນຖືກສ້າງຂຶ້ນເມື່ອພວກເຮົາທຸກຄົນມີຄວາມມຸ່ງໝັ້ນຕັ້ງໃຈທີ່ຢາກຈະສ້າງຊຸມຊົນຄຣິສຕະຈັກຂອງພະເຈົ້າໄປຮ່ວມກັນ. ແລະ ພະຄຳກິດຈະການບົດທີ 2 ເຮົາກໍເຫັນແລ້ວສິ່ງທີ່ເກີດຂຶ້ນວ່າພະເຈົ້າບໍ່ເປັນພຽງແຕ່ມອບຄວາມລອດພົ້ນໃຫ້ກັບຜູ້ໃດຜູ້ໜຶ່ງ, ແຕ່ພະອົງຍັງນຳພວກເຂົາມາຢູ່ຮ່ວມກັນ ເພື່ອສ້າງພວກເຂົາເປັນຄຣິສຕະຈັກຂອງພະອົງ. ມັນເປັນຊຸມຊົນໃໝ່, ມັນເປັນຊຸມຊົນທີ່ຖືກສ້າງຂຶ້ນດ້ວຍພະວິນຍານຂອງພະເຈົ້າ ທີ່ມີພະຄຣິດເປັນສູນກາງ ແລະ ເປັນຊຸມຊົນທີ່ຂັບເຄື່ອນໄປດ້ວຍພັນທະກິດຂອງອົງພະຜູ້ເປັນເຈົ້າ. ແລະ ພະຄຳກິດຈະການບົດທີ 2 ເຮົາກໍເຫັນເຫດການທີ່ເກີດຂຶ້ນໃນວັນເພັນຕາຄອສເຕ, ພະວິນຍານບໍລິສຸດສະເດັດລົງມາເຖິງຜູ້ເຊື່ອ ແລະ ເປໂຕກໍໄດ້ຕັ້ງຕົ້ນເທດສະໜາພະຄຳຂອງພະເຈົ້າ ແລະ ມີຄົນ 3000 ຄົນທີ່ໄດ້ຮັບເຊື່ອ ແລະ ເພີ່ມເຂົ້າໃນຄຣິສຕະຈັກໃນມື້ນັ້ນ. ສິ່ງທີ່ເກີດຂຶ້ນມັນທັນທີທັນໃດ. ມັນເປັນຄືວ່າເປັນການເລີ່ມຕົ້ນທີ່ເມື່ອຜູ້ເຊື່ອໄດ້ໄປດ້ວຍພະວິນຍານຂອງພະເຈົ້າ, ເຮົາເຫັນການປ່ຽນແປງຂອງຊຸມຊົນຄຣິສຕະຈັກເພີ່ມຂຶ້ນ. ແລະ ຄຣິສຕະຈັກໃນສະໄໝກ່ອນເປັນຄຣິສຕະຈັກບໍ່ເປັນພຽງແຕ່ເຂົາເຈົ້າມາເຕົ້າໂຮມກັນ, ແຕ່ພວກເຂົາໄດ້ໃຊ້ຊີວິດໄປນຳກັນ ເພື່ອແບ່ງປັນສິ່ງທີ່ພວກເຂົາມີໃຫ້ກັນແລະກັນ. ສອງຢ່າງທີ່ເຮົາຈະຮຽນໃນມື້ນີ້ຄື ຊຸມຊົນຄຣິສຕະຈັກທີ່ພະເຈົ້າໄດ້ສ້າງ ຕ້ອງສ້າງຢູ່ເທິງພື້ນຖານທີ່ມີການອຸທິດຕົນ. ອຸທິດຕົນໃຫ້ກັບຫຍັງແດ່? ມີຫຼາຍຢ່າງທີ່ຂໍ້ທີ 42 ໄດ້ກ່າວໄວ້, ອຸທິດຕົນຕັ້ງໝັ້ນຢູ່ໃນຄຳສອນຂອງພວກອັກຄະສາວົກ. ໃນການອຸທິດຕົນນີ້ເປັນການທີ່ເຮົາບໍ່ຍອມແພ້, ເຮົາຈະພະຍາຍາມເຕັມທີ່ເພື່ອຈະເຮັດໃຫ້ເຮົາຍັງໝັ້ນຄົງຢູ່ໃນສິ່ງນີ້, ເຮົາຍັງຈະຍຶດຖືສິ່ງທີ່ເຮົາກຳລັງເຮັດຢູ່ນີ້. ສິ່ງທີ່ຜູ້ເຊື່ອເຮັດກໍຄືຕັ້ງໝັ້ນຄົງຢູ່ໃນຄຳສອນ, ພວກເຂົາບໍ່ສັ່ນຄອນ ຫຼື ພວກເຂົາບໍ່ຫວັ່ນໄຫວ. ນອກຈາກຢູ່ໃນຄຳສອນຂອງພວກອັກຄະສາວົກ ຫຼື ຢູ່ໃນພະຄຳຂອງພະເຈົ້າແລ້ວ, ພວກເຂົາຍັງຕັ້ງໝັ້ນຄົງຢູ່ໃນການສາມັກຄີທຳ. ພວກເຂົາບໍ່ປ່ອຍໃຫ້ການມາເຈີກັນເປັນພຽງແຕ່ການມາຫາກັນຊື່ໆ, ແຕ່ພວກເຂົາໃຫ້ຖ້ອຍຄຳຂອງພະເຈົ້າມາລ້ຽງດູການສາມັກຄີທຳຂອງພວກເຂົາ, ເພື່ອພວກເຂົາຈະໄດ້ໜູນຈິດຊູໃຈກັນ ແລ້ວສົ່ງເສີມກັນແລະກັນໃນການທີ່ຈະເຕີບໂຕໄປໃນທາງຂອງອົງພະຜູ້ເປັນເຈົ້າ. ບໍ່ພຽງແຕ່ເທົ່ານັ້ນ, ພວກເຂົາຍັງຕັ້ງໝັ້ນຄົງໃນການຍັງຫັກເຂົ້າຈີ່ ແລະ ຮ່ວມໃຈກັນພາວະນາອະທິຖານ. ແລະ ເຮົາກໍເຫັນສິ່ງນັ້ນເກີດຂຶ້ນໃນຄຣິສຕະຈັກຂອງພວກເຮົາ, ທີ່ພວກເຮົາບໍ່ປ່ອຍໃຫ້ການອຸທິດຕົນຂອງພວກເຮົາເປັນພຽງແຕ່ອາລົມ, ຫຼື ຄວາມຕ້ອງການຂອງເຮົາ, ແຕ່ແມ່ນເປັນຄວາມມຸ່ງໝັ້ນຕັ້ງໃຈທີ່ເຮົາຈະຍຶດໝັ້ນຄົງໃນສິ່ງທີ່ພະເຈົ້າເອີ້ນເຮົາ, ສ້າງເຮົາໃຫ້ເປັນຊຸມຊົນຄຣິສຕະຈັກທີ່ຍຶດຖືຢູ່ໃນຖ້ອຍຄຳຂອງພະອົງ. ຖ້າບໍ່ມີຖ້ອຍຄຳຂອງພະເຈົ້າແລ້ວ, ຄຣິສຕະຈັກ, ຊຸມຊົນ, ຜູ້ເຊື່ອ ກໍເປັນການສາມັກຄີທຳທີ່ບໍ່ມີຄວາມໝັ້ນຄົງ. ຖ້າບໍ່ມີພະຄຳຂອງພະຜູ້ເປັນເຈົ້າແລ້ວ, ເຮົາກໍກາຍເປັນຄົນທີ່ບໍ່ມີຄວາມແນ່ນອນ, ເພາະເຮົາບໍ່ຮູ້ໃນການທີ່ຈະໃຊ້ຊີວິດຂອງເຮົາໃຫ້ຖືກຕ້ອງໄປໃນທາງຂອງອົງພະຜູ້ເປັນເຈົ້າ. ນອກຈາກພວກເຂົາໄດ້ຕັ້ງໝັ້ນຄົງຢູ່ໃນຄວາມຈິງ ຫຼື ໃນຖ້ອຍຄຳຂອງພະເຈົ້າ, ໃນການສາມັກຄີທຳ, ໃນການພາວະນາອະທິຖານ, ໃນການຮັກເຂົ້າຈີ່, ຊີວິດຂອງຊຸມຊົນຄຣິສຕະຈັກນີ້ເຕັມລົ້ນໄປດ້ວຍຄວາມຮັກ, ຄວາມເອື້ອເຟື້ອເຜື່ອແຜ່ ແລະ ພວກເຂົາໄດ້ແບ່ງປັນສິ່ງທີ່ພວກເຂົາມີໃຫ້ແກ່ກັນແລະກັນ. ເຮົາເຫັນຢູ່ໃນຂໍ້ທີ 44 ຫາຂໍ້ທີ 46 ໄປ, ເມື່ອທຸກຄົນເກີດມີຄວາມຢ້ານຢຳນັບຖື, ສ່ວນພວກອັກຄະສາວົກກໍໄດ້ເຮັດການອັດສະຈັນມີໝາຍສຳຄັນຫຼາຍປະການ. ຄົນທີ່ເຊື່ອທັງໝົດກໍສືບຕໍ່ຢູ່ຮ່ວມກັນ ແລະ ໄດ້ນຳເອົາຊັບສິ່ງຂອງທີ່ຕົນມີຢູ່ນັ້ນມາເປັນຂອງສ່ວນລວມ. ເຫັນບໍ່? ເຂົາເຈົ້າເອົາສິ່ງທີ່ພວກເຂົາມີມາແບ່ງປັນນຳກັນ ແລະ ພວກເຂົາກໍໄດ້ຂາຍທີ່ດິນກັບຊັບສິ່ງຂອງທີ່ພວກເຂົາມີ ເພື່ອມາແຈກຢາຍໃຫ້ແກ່ຄົນທັງປວງ. ຄຳວ່າຄົນທັງປວງບໍ່ເປັນພຽງແຕ່ຜູ້ໃດຜູ້ໜຶ່ງ, ທຸກຄົນທີ່ຈຳເປັນເນາະ, ຕາມຄວາມຈຳເປັນຂອງທຸກໆຄົນແຕ່ລະວັນ. ພວກເຂົາໄດ້ໝັ່ນເຕົ້າໂຮມກັນນະມັດສະການໃນບໍລິເວນພະວິຫານ ແລະ ຮັກເຂົ້າຈີ່ຮ່ວມຮັບປະທານອາຫານນຳກັນຕາມບ້ານເຮືອນຂອງຕົນ ດ້ວຍຄວາມຊົມຊື່ນຍິນດີ ແລະ ດ້ວຍໃຈສັດຊື່. ເປັນການທີ່ເຮົາບໍ່ຍອມໃຫ້ພຽງແຕ່ຄວາມຮູ້ສຶກຂອງເຮົາ, ມື້ນີ້ຂ້ອຍຊິໄປຢາມ, ມື້ນີ້ຂ້ອຍຊິເອົາອາຫານໄປໃຫ້, ມື້ນີ້ຂ້ອຍຊິໄປຊ່ວຍເຫຼືອ. ແຕ່ພວກເຂົາເຮັດສິ່ງນັ້ນເປັນຊີວິດຈິດໃຈຂອງພວກເຂົາ, ເປັນການທີ່ພວກເຂົາໄດ້ໃຊ້ຊີວິດເພື່ອແບ່ງປັນສິ່ງທີ່ພວກເຂົາມີ ດ້ວຍຄວາມຮັກ, ດ້ວຍຄວາມເອື້ອເຟື້ອເຜື່ອແຜ່, ດ້ວຍການແບ່ງປັນຊີວິດທີ່ພວກເຂົາໄດ້ຮັບການສ້າງໂດຍພະວິນຍານ ໃຫ້ມີຊຸມຊົນທີ່ບໍ່ໄດ້ຢູ່ເພື່ອໂຕຄົນດຽວ, ແຕ່ຢູ່ເພື່ອສ່ວນລວມ, ຢູ່ເພື່ອແບ່ງປັນຊີວິດໃຫ້ກັນແລະກັນ. ສະນັ້ນ ຄວາມສາມັກຄີທີ່ເຮົາເຫັນໃນຄຣິສຕະຈັກໃນສະໄໝກ່ອນ ເປັນຄວາມສາມັກຄີທີ່ຖືກສ້າງຂຶ້ນໂດຍພະວິນຍານຂອງພະເຈົ້າ. ແລະ ເຮົາຢາກເຫັນສິ່ງນັ້ນເກີດຂຶ້ນໃນຄຣິສຕະຈັກຂອງເຮົາບໍ່? ເຮົາຕ້ອງໃຫ້ພະວິນຍານຂອງພະເຈົ້າມານຳພາ, ເຮົາຕ້ອງໃຫ້ພະວິນຍານຂອງພະເຈົ້າມາຫຼໍ່ຫຼອມເຮົາ ໃຫ້ມີຄວາມຮັກ, ໃຫ້ມີຄວາມເອື້ອເຟື້ອເຜື່ອແຜ່, ໃຫ້ມີຄວາມສາມັກຄີ, ໃຫ້ມີຄວາມປອງດອງ, ໃຫ້ມີຈິດໃຈທີ່ເອື້ອເຟື້ອເຜື່ອແຜ່ ແລະ ໝັ່ນເຕົ້າໂຮມກັນເພື່ອນະມັດສະການໃນບໍລິເວນພະວິຫານ, ການຮັກເຂົ້າຈີ່ຮ່ວມຮັບປະທານອາຫານຕາມບ້ານເຮືອນ, ໄປຢາມກັນແລະກັນເນາະ, ໄປໃຊ້ຊີວິດຮ່ວມກັນ. ແລະ ສິ່ງທີ່ທັງໝົດເຫຼົ່ານີ້ເຮົາຮຽນຢູ່ພະຄຳກິດຈະການບົດທີ 2 ເຮົາເຫັນວ່າສິ່ງຕ່າງໆທີ່ເກີດຂຶ້ນ ພວກເຂົາບໍ່ເປັນພຽງແຕ່ຢຸດໃນການທີ່ຈະສຶກສາຮ່ຳຮຽນ, ໃນການສາມັກຄີທຳ, ໃນການຮັກເຂົ້າຈີ່, ໃນການພາວະນາອະທິຖານ, ໃນການແບ່ງປັນສິ່ງທີ່ພວກເຂົາມີໃຫ້ກັນແລະກັນ. ພວກເຂົາພ້ອມທີ່ຈະສັນລະເສີນອົງພະຜູ້ເປັນເຈົ້າ. ຢູ່ຂໍ້ທີ 47 ເຮົາເຫັນທັງສັນລະເສີນພະເຈົ້າ ແລະ ຄົນທັງປວງຕ່າງກໍພໍໃຈນຳບັນດາຄົນທີ່ເຊື່ອນັ້ນ. ເອເມນ. ຝ່າຍອົງພະຜູ້ເປັນເຈົ້າໄດ້ຊົງໂຜດໃຫ້ມີຄົນທີ່ເຊື່ອເພີ່ມຈຳນວນຂຶ້ນຫຍັງ? ທຸກໆວັນ. ເອເມນ. ເຮົາຢາກເຫັນສິ່ງນັ້ນເກີດຂຶ້ນໃນຄຣິສຕະຈັກຂອງພວກເຮົາບໍ່? ມັນຕ້ອງເລີ່ມຕົ້ນຈາກເຮົາ ທີ່ເຮົາຈະສາມັກຄີປອງດອງ, ໝັ່ນສຶກສາຮ່ຳຮຽນ ແລະ ໝັ່ນທີ່ຈະເຕີບໂຕໄປໃນຄວາມຮັກຂອງອົງພະຜູ້ເປັນເຈົ້າ, ໃຫ້ພະວິນຍານນຳພາປ່ຽນແປງຊີວິດ ແລະ ຈິດໃຈເຮົາ. ເຮົາບໍ່ເປັນພຽງແຕ່ຈະມານະມັດສະການຢູ່ຄຣິສຕະຈັກ, ແຕ່ເຮົາເປັນສ່ວນໜຶ່ງຂອງຄຣິສຕະຈັກ, ສ່ວນໜຶ່ງທີ່ຈະສົ່ງເສີມຄົນທີ່ເຊື່ອໃນອົງພະຜູ້ເປັນເຈົ້າໃຫ້ເຕີບໂຕໃນຄວາມຮັກ, ໃນຮາກຖານ, ໃນພະວິນຍານຂອງອົງພະຜູ້ເປັນເຈົ້າ, ເພື່ອເຮົາຈະກາຍເປັນຊຸມຊົນທີ່ຖືກສ້າງຂຶ້ນໃນຖ້ອຍຄຳຂອງພະອົງ, ແບ່ງປັນຊີວິດໃຫ້ກັນແລະກັນ ແລະ ດຳລົງຊີວິດຢູ່ດ້ວຍລິດເດດອຳນາດຂອງພະວິນຍານຂອງອົງພະຜູ້ເປັນເຈົ້າ. ນັ້ນຄືຫົວໃຈທີ່ພະເຈົ້າສ້າງຄຣິສຕະຈັກຂອງພະອົງໃຫ້ເປັນ. ພີ່ນ້ອງ, ພີ່ນ້ອງເປັນສ່ວນໜຶ່ງຂອງຄຣິສຕະຈັກຊື່ໆບໍ່? ຫຼື ພີ່ນ້ອງໄດ້ເຕີບໂຕໃນຊຸມຊົນຄຣິສຕະຈັກນີ້ ທີ່ພະເຈົ້າໄດ້ຊົງສ້າງດ້ວຍການຊົງນຳຂອງພະວິນຍານບໍລິສຸດ? ໃຫ້ເຮົາຮ່ວມໃຈກັນອະທິຖານ. ຂ້າແດ່ອົງພະບິດາເຈົ້າ, ລູກຂອບຄຸນພະອົງທີ່ພະເຈົ້າບໍ່ເປັນພຽງແຕ່ເອີ້ນພວກເຮົາໃຫ້ມາຕິດຕາມພະອົງສ່ວນໂຕ, ແຕ່ພະເຈົ້າເອີ້ນພວກເຮົາໃຫ້ມາຕິດຕາມພະເຈົ້າກັບຜູ້ເຊື່ອຄົນອື່ນ ແລະ ພະອົງໄດ້ຊົງສ້າງພວກລູກໃຫ້ເປັນສ່ວນໜຶ່ງໃນພະກາຍຂອງຄຣິສຕະຈັກຂອງພະອົງ ທີ່ມີພະວິຫານຂອງອົງພະຜູ້ເປັນເຈົ້າ ທີ່ປະກອບດ້ວຍຫຼາຍອົງປະກອບ, ປະກອບດ້ວຍຫຼາຍອະໄວຍະວະ, ປະກອບດ້ວຍຫຼາຍໆຄົນທີ່ມີຜູ້ເຊື່ອ ແລະ ຖືກສ້າງຂຶ້ນໃຫ້ເປັນຊຸມຊົນຄຣິສຕະຈັກຂອງພະອົງ ທີ່ເຕີບໂຕໃນຖ້ອຍຄຳຂອງພະເຈົ້າ, ອຸທິດຕົນໃນການສຶກສາພະຄຳຂອງພະອົງ, ໃນການຕັ້ງໝັ້ນຄົງຢູ່ໃນຄຳສອນຂອງອັກຄະສາວົກ, ໃນການສາມັກຄີທຳ, ໃນການຮັກເຂົ້າຈີ່, ໃນການພາວະນາອະທິຖານ. ຊ່ວຍພວກເຮົາດ້ວຍ ທີ່ຈະເປັນຄົນທີ່ຈະອຸທິດຕົນຢ່າງໝັ້ນຄົງ, ທີ່ຈະຮັກ ຢ່າງສຸດໃຈ ທີ່ຈະເອື້ອເຟື້ອເຜື່ອແຜ່ ແລະ ເຮົາຈະບໍ່ເຫັນແກ່ຕົວ. ສ້າງພວກເຮົາໃຫ້ກາຍເປັນຊຸມຊົນທີ່ພະເຈົ້າປາດຖະໜາໃຫ້ພວກເຮົາເປັນ ທີ່ເຕັມລົ້ນດ້ວຍການນຳພາຂອງພະວິນຍານຂອງພະເຈົ້າ. ພະວິນຍານບໍລິສຸດ ເຮັດໃຫ້ພວກເຮົາມີຄວາມສາມັກຄີກັນດ້ວຍ, ປ່ຽນແປງພວກເຮົາດ້ວຍຈາກພາຍໃນສູ່ພາຍນອກ ແລະ ນຳໃຊ້ເຮົາເພື່ອພະປະສົງຂອງພະອົງ ແລະ ຈະເຮັດໃຫ້ຄົນອື່ນໄດ້ມາຮູ້ຈັກ, ໄດ້ມາເຊື່ອ ແລະ ພະອົງຈະເພີ່ມຈຳນວນຜູ້ເຊື່ອຂຶ້ນໃນຄຣິສຕະຈັກຫຼາຍຂຶ້ນໃນແຕ່ລະມື້ດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລ້ວພົບກັນອາທິດໜ້າ.